ໃນວັນທີ 5 ມີນາ 2026 ເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດພິທີເລົ່າຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ຂຶ້ນ ຢູ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງ, ໂດຍເປັນກຽດເຂົ້າຮ່ວມເລົ່າຄືນວັນສຳຄັນດັ່ງກ່າວຂອງທ່ານ ອາລຸນສັກ ປະຖຳມະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີປະທານສະຫະພັນແມ່ຍິງ, ເອື້ອຍນ້ອງແມ່ຍິງ, ພະນັກງານພາຍໃນທຸກຂົງເຂດອ້ອມຂ້າງເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ອາລຸນສັກ ປະຖຳມະວົງ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ເຊິ່ງເປັນເຫດການທາງດ້ານການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວພວກແຮງງານໃນທົ່ວໂລກ ເພື່ອເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກເທົ່າທຽມກັນ ແລະ ໄດ້ຮັບເງິນເດືອນເທົ່າກັນ, ມີສິດສະເໝີພາບລະຫວ່າງຍິງຊາຍທາງດ້ານການເມືອງ, ການພັດທະນາຄອບຄົວ, ຕ້ອງມີລະບົບປ້ອງກັນສຸຂະພາບແມ່ຍິງ ແລະ ເດັກນ້ອຍ. ທຸກໆປີ ພໍຮອດວັນທີ 8 ມີນາ, ແມ່ຍິງທົ່ວໂລກໄດ້ພ້ອມກັນສະເຫຼີມສະຫຼອງ ແລະ ໄດ້ພ້ອມກັນເລົ່າຄືນມູນເຊື້ອວັນສຳຄັນດັ່ງກ່າວ ເພື່ອໃຫ້ແມ່ຍິງລາວກຳໄດ້ມູນເຊື້ອຂອງຕົນຢ່າງຈະແຈ້ງ ແລະ ເຂົ້າໃຈຕໍ່ວັນແມ່ຍິງສາກົນ. ການພົວພັນ ແລະ ການຮ່ວມມືກັບຕ່າງປະເທດຂອງສະຫະພັນແມ່ຍິງແຕ່ລະຂັ້ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມແນວທາງການຕ່າງປະເທດຂອງພັກ ເນື່ອງໃນໂອກາດວັນແມ່ຍິງສາກົນ. ທາງການນຳເມືອງຍັງໄດ້ມີກະຕ່າຂອງຂວັນມອບໃຫ້ຫ້ອງການສະຫະພັນແມ່ຍິງເມືອງ ແລະ ຫ້ອງການແມ່ຍິງເມືອງ ໄດ້ມອບຂອງຂວັນໃຫ້ອະດີດປະທານສະຫະພັນແມ່ຍິງເມືອງ ແລະ ພັນລະຍາການນຳ. ພ້ອມນີ້, ຕາງໜ້າບໍລິສັດໄຟຟ້ານ້ຳເທີນ 1 ຍັງໄດ້ມອບເງິນຈຳນວນ 500,000 ກີບໃຫ້ຫ້ອງການແມ່ຍິງເມືອງ ເນື່ອງໃນວັນສຳຄັນດັ່ງກ່າວຕື່ມອີກ.